ມີຢູ່ບໍ່ ບາງມື້ເຮັດວຽກເຮັດງານໄດ້ຫຼາຍແຫຼະ ຄິດທໍ້ຄິດເມື່ອຍ? ບໍ່ໄດ້ບ່າວ. ບໍ່ເມື່ອຍອີກ? ບໍ່ເມື່ອຍ. ມີແຕ່ຕື່ນມາແຫຼະ ເຮັດໂລດ. ຮູ້ວ່າວຽກເຈົ້າຂອງຕ້ອງເຮັດຫຍັງແຫຼະ ເຮັດ. ຊົມທາງ. ວ່າແລ້ວກໍເຮົາຕື່ນມາແຕ່ໃນມື້ ຮູ້ວຽກເຈົ້າຂອງເລີຍເດ້. ເຮັດເລີຍ. ເຮັດເລີຍ. ບໍ່ໄດ້ຄິດຫຍັງ. ບໍ່ໄດ້ຄິດຫຍັງ. ເມື່ອຍກໍອົດເອົາ. ເມື່ອຍອົດເອົາ. ມື້ເຊົ້າກໍຕື່ນແຕ່ເຊົ້າ 4 ໂມງ ຕາມເຄີຍຫັ້ນແຫຼະບ່າວ. ຕື່ນຈັກໂມງເກາະ? 4 ໂມງ. 4 ໂມງ. 4 ໂມງ. 4 ໂມງນີ້ຄືຕື່ນຂຶ້ນມາເຮັດຫຍັງ? ເຮັດວຽກເຈົ້າຂອງນີ້ແຫຼະ. ເຮັດວຽກຖົມຖ່ານນີ້. ໂດຍ ລາວພາຕື່ນ 4 ໂມງ ເຮົາກໍຕື່ນນຳລາວເລີຍ ເຈົ້າຂອງງານນີ້. ໂອ້ ເຮັດໄປມື້ນີ້ແຫຼະບ່າວເອີຍ. ອໍ ພໍໄດ້ ແມ່ນ ພໍໄດ້ຢູ່ໄດ້ກິນເນາະ ນ້ອງເນາະ. ແມ່ນ. ເຮົາມັກຕື່ນແຕ່ເຊົ້າອັນນີ້. ນະ ເປັນຄົນດຸເນາະ. ຄົນດຸ. ດຸໝັ່ນ ເຜົາຖ່ານເນາະ. ໂດຍ ເຜົາຖ່ານ ເພື່ອປະທັງຊີວິດໄປເນາະ. ໂດຍ ເຜົາຖ່ານປະທັງຊີວິດ ຄັນບໍ່ເຮັດກໍບໍ່ມີກິນເນາະ ນ້ອງເນາະ. ບໍ່ເຮັດກໍບໍ່ມີກິນບ່າວເອີຍ. ຢູ່ໄປ. ພີ່ນ້ອງເອີຍເນາະ. ລືມບໍ່? ໂອ້ ທາງນ້ອງດຳເພິ່ນ ໂອ້ ໂທ້ ເປັນໃດ ນຶກວ່ານອນ ນຶກວ່ານອນນະນະ ຍັງຢູ່ເນາະ. ຍັງ. ສະບາຍດີ. ສະບາຍດີນ້ອງດຳ ພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດບາດນີ້ ຄືກຳລັງອາບນ້ຳແລ້ວບໍ່ນີ້? ແມ່ນ. ເອີ. ເຮັດວຽກມືດໆ ແລ້ວຄ່ອຍມາສຳພາດ. ໂອ້ ຈັ່ງໃດເກາະ? ເຮົາລຸກມາສຳພາດເລີຍ. ເອີ ມີໃຜແດ່ເຂົ້າມາມື້ນີ້? ຫຼາຍຄົນ. ຫຼາຍຄົນບໍ່? ບ່າວ ນ້ອງກໍບໍ່ຈື່ເລີຍບ່າວ. ບໍ່ຈື່ບໍ່? ໂດຍ. ເອົາ ວ່າຂໍອະນຸຍາດແປັບໜຶ່ງ ໄມເດີ ເດີ ເດີ. ເຫັນບໍ່? ເອີ ໂອເຄ. ນ້ອງກໍບໍ່ຈື່ບ່າວເອີຍ ຫຼາຍຄົນ. ບໍ່? ໂອ້ຍ ສັບສົນບ່າວ. ມັນແບບວ່າຄົນມັນດັງບໍ່ຄິດ. ດຽວໆ ເຂົາວ່າຊິ ເຈົ້າແນມເບິ່ງໂທລະສັບໄປເດີ ເຈົ້າບໍ່ຕ້ອງແນມເບິ່ງໂຄມເດີ. ໂດຍ. ເພາະວ່າມັນຈັ່ງຊິໄດ້ຍິນຫັ້ນນະ ເອີ ມັນຈັ່ງຊິເຫັນຫັ້ນນະ ຈັ່ງຊິບໍ່ເຫຼື້ອມຕາ. ມາມື້ໃດກໍມືດໆ ມາມືດໆ ໂອ້ຍເນາະ. ມືດເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ໂດຍ ທາງນ້ອງດຳເພິ່ນຊິບໍ່ນັ້ນບໍ່ນີ້ເນາະ? ບໍ່ຮ້າຍດອກ. ບໍ່ຮ້າຍບໍ່ນ້ອງດຳ? ບໍ່. ບໍ່ເປັນຫຍັງບໍ່? ໂດຍ ບໍ່ເປັນຫຍັງ. ເອີ ໂອ້ ມາມື້ໃດກໍຄ່ຳ ມາມື້ໃດກໍຄ່ຳເນາະ. ໂດຍ ບໍ່ເປັນຫຍັງດອກ. ມາມື້ໃດກໍຄ່ຳ ພີ່ນ້ອງເອີຍເນາະ. ໂດຍ ຂໍອະໄພນຳຫຼາຍໆ ໂອ້ຍເນາະ. ມາມື້ນີ້ກໍຄ່ຳອີກ ມາມື້ນີ້ກໍ ຄ່ຳຈັດເລີຍ. ເປັນຈັ່ງໃດ ມີຫຼາຍຄູ່ຫຼາຍຄົນມາຫາບໍ່ມື້ນີ້? ໂດຍ ມີໃຜແດ່ມາມື້ນີ້? ນ້ອງກໍບໍ່ຈື່ຊື່. ບໍ່ຈື່ຊື່? ບໍ່ຈື່ເລີຍ. ຫຼາຍຄົນ ຫຼາຍຄົນແຮງແມ່ນບໍ່? ຫຼາຍຄົນ ແລ້ວຊື່ຍາກໂພດ ຊື່ເຂົາເຈົ້າ. ຈື່ຊື່ຍາກໂພດ. ໂດຍ. ເອີ ຈື່ບ່າວຫັ້ນແຫຼະ ກັບທີມງານບ່າວຫັ້ນແຫຼະ. ຫຼາຍຄົນກໍບໍ່ຈື່ເດ້ເນາະບ່າວ. ເປັນ 10 ບໍ່ຈັກເນາະ. ໂອ້ຍ ຫຼາຍ. ຫຼາຍເນາະ. ຫຼາຍຄົນບໍ່ຈັກ. ຫຼາຍຄົນ ຫຼາຍຄົນກໍມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ເປັນ 10 ພຸ້ນແຫຼະ. ບ່າວເຫັນຄືຈັ່ງວ່າບໍ່ຕຽງກໍເຂົ້າມາບໍ່? ໂດຍ. ເອີ. ມາເພິ່ນກໍພາໄປວຽກ ເພິ່ນກໍໄປສຳພາດພຸ້ນແຫຼະ ໂຮງຮຽນພຸ້ນ. ຮູ້ຈັກເພິ່ນບໍ່? ກໍໄດ້ຍິນຊື່ເດ້. ໄດ້ຍິນຊື່. ໂດຍ. ແຕ່ຍັງບໍ່ເຄີຍເຫັນຕົວຈິງ. ໂດຍ. ມື້ນີ້ເພິ່ນມາຫາ ອັນ ຮອດບ່ອນຮອດບ່ອນເລີຍມື້ນີ້. ໂດຍ. ເອີ. ໄປໄດ້ບ່າວ ເອື້ອຍກໍໄປຢູ່ເຮືອນພຸ້ນບໍ່ບ່າວ ວັນນີ້? ມື້ນີ້ນະ ພໍດີບ່າວມາແຈ້ງ ເພິ່ນບອກວ່າຊິພາເພິ່ນໄປມື້ອື່ນ. ໂດຍ. ຊິພາເພິ່ນໄປມື້ອື່ນຫັ້ນນະ. ໂດຍ. ກໍເລີຍມາແຈ້ງເພິ່ນໄວ້ກ່ອນຫັ້ນນະ. ໂດຍ. ມື້ອື່ນນະຊິພາເພິ່ນໄປ. ໂດຍ. ມື້ອື່ນກໍເປັນມື້ວັນພະຫັດພໍດີເນາະ. ໂດຍ. ວັນພະຫັດກໍຊິພາ ໂດຍ ພາເພິ່ນໄປຢູ່ໄປນອນ. ໂດຍ. ບໍ່ເຫງົາບໍ່ບັດນີ້? ໂອ້ຍ ກໍເຫງົາຢູ່ໜ້ອຍ. ແຕ່ກ່ອນກໍຢູ່ໃກ້ກັນກໍພໍໄດ້ນັ້ນເນາະ. ພໍໄດ້ຍ່າງຫາກັນ. ພໍໄດ້ຍ່າງຫາກັນ. ໂດຍ. ເຈົ້າຊິບໍ່ຮ້າຍຂ້ອຍບໍ່ລະບັດນີ້? ບໍ່ຮ້າຍ ຮ້າຍຫຍັງວ່າເຮົາ. ເອີ. ບໍ່ໄດ້ວ່າເອື້ອຍມີເຮືອນຢູ່ກໍດີໆນຳມັນ. ເອີ. ມັນກໍບໍ່ມີເຮືອນເນາະ. ອັນນີ້ເຮົາກໍໃຊ້ລຸງນຳປ້າແຫຼະ. ເອີ. ເຮົາຍັງບໍ່ມີຄອບມີຄົວ. ບໍ່ແລ້ວກໍເຮືອນອັນທີ່ວ່າເຈົ້າຢູ່ປັດຈຸບັນນີ້ນະ. ໂດຍ. ເປັນເຮືອນລຸງເຮືອນປ້າ. ໂດຍ. ອັນນີ້ກໍຍັງບໍ່ໄດ້ຜົວ ກໍຢູ່ນຳລຸງນຳປ້າແຫຼະ ອາໄສຢູ່ນຳເພິ່ນ. ເອີ ອັນທີ່ວ່າເຈົ້າເວົ້າວ່າລຸງນີ້ ບາງເທື່ອກໍໄດ້ຍິນວ່າເຈົ້າເອີ້ນພໍ່. ເອີ ພໍ່. ສະຫຼຸບແລ້ວພໍ່ເຈົ້ານີ້ເສຍແລ້ວແມ່ນບໍ່? ໂດຍ ແມ່ນແລ້ວ. ພໍ່ແທ້ໆ ອັນໃດ? ໂດຍ ເສຍແລ້ວ. ພໍ່ແທ້ໆ ນະເສຍແລ້ວ. ໂດຍ. ແລ້ວກໍອັນທີ່ເຈົ້າເອີ້ນພໍ່ປັດຈຸບັນນີ້ກໍຄືທີ່ວ່າເພິ່ນໄປຢູ່ທາງນັ້ນທາງນີ້ນະຄືລຸງ. ໂດຍ. ອໍ ວ່າເພິ່ນລ້ຽງເຮົາມາແຕ່ນ້ອຍພຸ້ນບໍ່? ໂດຍ ແມ່ນແລ້ວ. ອໍ ແລ້ວບັດນີ້ເພິ່ນໄປໃສກໍເຈົ້າເວົ້ານະ? ໄປວຽງ. ໄປວຽງ. ໂດຍ. ເພິ່ນມີຄອບຄົວໃໝ່ບໍ່? ເອີ. ເພິ່ນໄປຢູ່ກັບຄອບຄົວເພິ່ນບໍ່ ຫຼືວ່າແນວໃດ? ເພິ່ນໄປຫາເງິນ. ອໍ ເພິ່ນໄປຫາເງິນ. ເອົາ ວັນນີ້ເພິ່ນກໍມາພີ້ຄືເກົ່າແມ່ນບໍ່? ໂດຍ. ອໍ ແລ້ວເພິ່ນກໍຊິຊື້ດິນໃໝ່ທາງປ້າເພິ່ນເວົ້າ. ອໍ ມັນຄັບແຄບເພິ່ນວ່າ. ວ່າແລ້ວກໍມັນໜຶ່ງມາກໍຢູ່ໃນເນາະ. ແມ່ນ ຢູ່ໃນແດ່ ແລ້ວກໍທາງອອກຢູ່ໃສເນາະ? ພີ້ແຫຼະ. ອອກພີ້ກໍໄດ້ບໍ່? ໂອ້ຍ ກໍຄັນພາຍ ຈ່າຍຄັນພາຍ. ທາງອອກກໍຢູ່ພີ້ແດ່. ຄືໃຜບໍ່ມີກໍຢູ່ນີ້ໄດ້ເນາະ. ໂດຍ ຄັນຄືວ່າຜູ້ໃດຫາເງິນຫາຄຳໄດ້ກໍແມ່ນ ປຸກຢູ່ນີ້. ຢູ່ນີ້ເນາະ. ຢູ່ນີ້. ຄືເຈົ້າເດ້ຊະ? ກໍຢູ່ນີ້ຄືເກົ່າ. ຄັນວ່າຫາເງິນ ສົມມຸດວ່າຫາເງິນຫາຄຳໄດ້ ຢາກເຮັດເຮືອນເຮັດຊານໃໝ່ ປຸກຢູ່ນີ້ກໍໄດ້ບໍ່? ໂດຍ ນີ້ ປຸກຢູ່ນີ້ກໍໄດ້ ມູນອັນນີ້. ບໍ່ເປັນຫຍັງລະວະ? ບໍ່ເປັນຫຍັງ ປ້າເພິ່ນກໍຢາກເອົາດິນໃໝ່ ແລ້ວກໍຄືພໍ່ລຸງປ້າເພິ່ນກໍຢາກໄດ້ແບບວ່າ ແມ່ນ ທີ່ອັນຢູ່ໃກ້ກັບອັນໝ່ອງທີ່ມັນສະດວກແດ່ເນາະ. ໂດຍ ທາງອອກທາງເຂົ້າມັນກໍບໍ່ຍາກລາວວ່າ. ອັນນີ້ມັນຄັບແຄບລາວວ່າ ແຕ່ວ່າປ້າຊຸມເຮົາຊະກັນນະລຸງເນາະ. ວ່າຜູ້ໃດຢູ່ໄດ້ກໍຢູ່ເນາະ. ຜູ້ໃດຢູ່ໄດ້ກໍຢູ່ ແບບເຮົາຢູ່ໄປ. ຜູ້ໃດຢູ່ໄດ້ກໍຢູ່ໄປ ພີ່ນ້ອງເອີຍເນາະ ກໍບໍ່ວ່າກັນເນາະນ້ອງເນາະ. ໂດຍ ບໍ່ວ່າກັນ. ພີ່ນ້ອງ ເຂົາເພິ່ນວ່າຊິປຸກບໍ່ໄດ້ແລ້ວ ເພິ່ນວ່າມັນແຄບໂພດ ເພິ່ນວ່າທາງອອກທາງເຂົ້າແລ້ວ. ຄວັນຫຍັງຈ້ະນ້ອງ? ຄວັນມາແຕ່ໃສຈ້ະ? ຮະ? ຄວັນໄຟມາແຕ່ໃສ? ບຸ ຄວັນເຕົາບໍ່? ໂດຍ. ຄວັນເຕົາ ບັດເວລາເພິ່ນເຜົາຖ່ານນີ້ ເຈົ້າ ນັ້ນ ເວລາເຮົານອນນີ້ ເຮົາບໍ່ຫາຍໃຈຝືດບໍ່? ເຮົາກໍຫາຍໃຈຝືດ ມື້ຄືນນີ້ກໍໃຈຝືດຂຶ້ນ ແລ້ວກໍອັດໄວ້ ເຮົາກໍບອກເພິ່ນ ອັດໄວ້ເດີ ວ່າມັນ ອໍ ເພິ່ນວ່າອູດໜູ ເພິ່ນວ່າ ອູດໜູ. ໂອ້ຍ ນ້ອງເປັນໜູລະບ່າວເອີຍ. ໜູນີ້ກໍບໍ່ຕາຍຈັກເທື່ອ ແຕ່ເກົ່າກໍເພິ່ນ ໜູໃຫຍ່ເນາະ. ຫຼາຍຄົນເຂົ້າມາຫາເດ້ນ້ອງເອີຍ. ໂດຍ ບາດນີ້ກະ ຍັງຄິດເຂົ້າມາເລື້ອຍໆເນາະ ແບບ ມີເວລາກິນເຂົ້າຢູ່ບໍ່? ກິນເຂົ້າຢູ່. ກິນເຂົ້ານຳໄດ້ເນາະ ມັນຕະມ່ວນ. ໂດຍ ມັນຕະມ່ວນເນາະ. ໄລ່ຫຍັງລະກິນມື້ນີ້? ປີ້ງໄກ່ບ່າວຊື້ມາໃຫ້ແລ້ວ ຍັງບໍ່ເບິດ. ຍັງບໍ່ເບິດຢູ່. ໂອ້ຍ ເດີ ນີ້ຄື ເອົ້າ ມັນໂຕໃຫຍ່ໂພດບໍ່? ມັນກິນບໍ່ຫຼາຍຮະ. ມັນໂຕໃຫຍ່ໂພດບໍ່? ມັນໂຕໃຫຍ່ໂພດໄດ໋. ເອື້ອຍກໍເບິດແລ້ວວ່າ ມາເອົານຳແດ່ວ່າ. ມັນກໍຍັງບໍ່ມາເອົາຢູ່. ກິນ ນ້ອງຫາກິນບໍ່ຫຼາຍບ່າວ. ກິນບໍ່ຫຼາຍ. ເປັນຈັ່ງໃດຄືກິນບໍ່ຫຼາຍ? ໂອ້ຍ ກິນແບບວ່າສອງສາມປັ້ນກໍພໍແລ້ວ ເຂົ້າຊ່ຳນີ້ ປັ້ນຊ່ຳນີ້. ກິນເຂົ້າຫຍັງມື້ນີ້? ເຂົ້າໜຽວຄືເກົ່າແຫຼະ. ເຂົ້າໜຽວ ບ່າວມື້ກິນ. ອໍ ເຂົ້າໜຽວເຂົ້າຈ້າວບໍ່? ໂດຍ ບ່າວຊື້ໃຫ້ແຫຼະ. ຈະກິນບໍ່ຫຼາຍບ່າວມື້ນີ້ ສອງຄາບເທົ່ານັ້ນ. ມື້ນີ້ຈະກິນອີ່ຫຍັງກໍອີ່ມນະ. ມາມຸມມາມ່າໄປຊັ້ນໄດ້ເນາະ. ແມ່ນ ບໍ່ອີ່ມຂະໜົມ. ອີ່ມຂະໜົມ ເຂົາແກ່ເລີຍໆ ບ່າວ ແກ່ອາຫານເດ້. ຄົນມາຫຼາຍ ຄົນມາຫຼາຍຊີ້ນີ້ ມັນມັດບໍ່ ຫຼືວ່າ ມັນມັດໃດ? ມ່ວນຊ້ຳບໍ່? ມ່ວນ. ເຂົາຖາມກໍຢອກກັນຫົວກັນ. ຜູ້ໜຶ່ງກໍເອີ້ນເອື້ອຍ ໂອ້ຍ ບໍ່ໃຫ້ເອີ້ນເອື້ອຍແມ່ ໃຫ້ເອີ້ນນ້ອງ. ເນາະ ອາຍຸຫຼາຍກວ່າເຮົາອີກ ເພິ່ນຫັ້ນອາຍຸໜ້ອຍ. ເຈົ້ານີ້ ອາຍຸຫຼາຍ ເຈົ້ານີ້ໃຫຍ່ໄວຊື່ເນາະ. ໃຫຍ່ໄວຊື່ ແຕ່ເພິ່ນກໍຊ່ຳກັນນັ້ນແຫຼະ ເພິ່ນກໍເອີ້ນເອື້ອຍແລ້ວ ເຂົາລະອາຍເນາະ. ຢູ່ຫ້ອງເຮົາ ໂອ້ຍ ບໍ່ໄດ້ ບໍ່ໄດ້. ເວັນນີ້ເຮົາກໍເວົ້າຫຍອກເຂົາຫົວ ແລ້ວກໍເວົ້າ ແລ້ວກໍເວົ້າມ່ວນເນາະລາວ. ໂດຍ ກະເວົ້າຫຍອກເວົ້າຫົວກັນໄປ ໂດຍ ພີ່ນ້ອງເນາະ. ເວົ້າແລ້ວກະອັນໃດທີ່ວ່າເຮົາເວົ້າຫຍອກໄປ ບາງເທື່ອທີ່ບໍ່ໄດ້ຄິດກະຂໍໂທດເພິ່ນເນາະ. ໂດຍ ມັນບາງສິ່ງບາງຄຳເຮົາເວົ້າຫຍອກວ່າໃດກະຄືບໍ່ເປັນຫຍັງດອກພີ່ນ້ອງ ຕ່າງຄົນຕ່າງຫຍອກກັນ. ຜູ້ໜຶ່ງກໍເຮົາຮ້ອງພໍ່ ເພິ່ນກໍຮ້ອງລູກໄດ້. ມີຜູ້ຮ້ອງລູກ ມີຜູ້ອັນ ເພິ່ນກໍເຖົ້າໄດ້ ເພິ່ນກໍໄດ້ ເພິ່ນຜູ້ເມືອ ເພິ່ນນະ ອົດເອົາຫັ້ນແຫຼະເນາະ ອົດເອົາເນາະ ອົດເອົາເນາະ. ຫຼາຍຜູ້ຫຼາຍຄົນເພິ່ນມາຢ້ຽມມາຢາມ ເພິ່ນກະ ໂດຍ ເພິ່ນກະຢາກຊ່ອຍເຈົ້າຫັ້ນແຫຼະເນາະ. ຢາກຊ່ອຍ ເພິ່ນມາຖ່າຍ ເພິ່ນປ້າ ເພິ່ນມາຫຼາຍຄູ່ຫຼາຍຄົນກະບາງເທື່ອຜູ້ຫຼັກຜູ້ໃຫຍ່ ເຈີຕົວຈິງນີ້ ປາດ ງາມເດ້ເນາະ ເວີຍເນາະ ວ່າ ນັ້ນແຫຼະ ເພິ່ນກະເຫັນເນາະ ເພິ່ນກະເຫັນໃນຄລິບບ່າວຫັ້ນແຫຼະ ເພິ່ນກະ ໂດຍ ຫຼາຍຄູ່ຫຼາຍຄົນກະເອົາລົງແມ່ນບໍ່ເນາະ. ເພິ່ນກະມາຢ້ຽມມາຢາມ ເພິ່ນກະ ແມ່ນ ເພິ່ນມາຕິດຕາມເບິ່ງ ເພາະວ່າປົກກະຕິນີ້ບໍ່ໄດ້ມີຜູ້ໃດເຂົ້າມາຫາເດ້ເນາະ. ໂດຍ ບັດນີ້ກະ ບ່າວຕຽງເພິ່ນກະມາ ຫຼາຍຄູ່ຫຼາຍຄົນເພິ່ນຮູ້ຈັກກະ ເພິ່ນກະມາຫຼິ້ນມາ ຫຼາຍຄົນນະ ນຳເນາະ ວ່າຫຼາຍຄົນເນາະ. ຫຼາຍເດ້ ຫຼາຍບໍ່ ບໍ່ ຄືຍັງ ນີ້ຍັງມາບໍ່ທັນເບິດເດ້ນີ້ ບໍ່ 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 ຍັງບໍ່ມາເບິດຢູ່ ທົ່ວປະເທດເລີຍບ່າວເອີຍ ນ້ອງ ແຕ່ວ່າດັງນີ້ເນາະ ເຂົາວ່າ ແຖວ ຍັງບໍ່ເຫັນແຕ່ເຈົ້າຂອງເນາະ ເຫັນແລ້ວບໍ່? ຍັງ ຍັງ ເຈົ້າຂອງອັນນີ້ແລ້ວ ເບິ່ງນຳລະບ່າວ. ເປັນຈັ່ງໃດ ເປັນຈັ່ງໃດເຫັນເຈົ້າຂອງໃນໂທລະສັບ? ກະ ມັນກໍຢາກຄືສະພາບຫັ້ນແຫຼະ. ຢາກຄືສະພາບ ມັນເປັນຈັ່ງໃດເຫັນເຈົ້າຂອງໃນໂທລະສັບ ຢາກຄືສະພາບ? ເປີດວ່າເຈົ້າຂອງບໍ່ຄືຮຽງຂ້າງກັບອັນ ໝໍຫຍັງເກາະ ຜີບ້ານຫັ້ນນະ. ສິງບໍ່? ຮຽກຫຍັງ? ຮະ ຢູ່ໃສນະ? ເອົ້າ ເປີດເບິ່ງໂທລະສັບ. ອໍ ເຂົາເຈົ້າ ແຕ່ງຊື່ ຕັດພາບໃສ່ຊື່ໆ ບໍ່? ເຂົາບໍ່ ເພິ່ນຈື່ເຮົາໄດ໋ ເຮົາກໍຮູ້ແລ້ວບັດນີ້ ບ່າວ ເຮົາຖາມແມ່ເຖົ້າເຮົາ ພີ່ນ້ອງກັນເອງຫັ້ນແຫຼະ. ພໍ່ເພິ່ນກະໂຊດຽວນີ້ ເຈັບຂາ ລູກຕາເວີນ. ໂອ້ ບ່າວ ຖາມໝູ່ເຫັນຢູ່ເດ. ພີ່ນ້ອງເອີຍເນາະ ກະຄືເວົ້າຫັ້ນແຫຼະ ທາງນ້ອງເພິ່ນກະຢູ່ເຮືອນຢູ່ຊານຫຼັງນີ້ ກະເປັນເຮືອນ ຢູ່ຜູ້ດຽວ ຢູ່ເຮືອນຜູ້ດຽວ ເພິ່ນກະ ສິ່ງທີ່ສຳຄັນກໍຄືນ້ອງເພິ່ນນະເປັນຄົນດຸເນາະ ຄົນດຸ ດຸໝັ່ນ ເຜົາຖ່ານເນາະ ເຜົາຖ່ານ ເພື່ອປະທັງຊີວິດໄປເນາະ ເຜົາຖ່ານປະທັງຊີວິດ ຄັນບໍ່ເຮັດກໍບໍ່ມີກິນເນາະນ້ອງເນາະ ບໍ່ມີກິນ ບ່າວເອີຍ ຢູ່ໄປນີ້ແຫຼະ. ມີຢູ່ບໍ່ ບາງມື້ເຮັດວຽກເຮັດງານໄດ້ຫຼາຍແຫຼະ ຄິດທໍ້ຄິດເມື່ອຍ? ບໍ່ໄດ້ບ່າວ. ບໍ່ເມື່ອຍອີກ? ບໍ່ເມື່ອຍ. ມີແຕ່ຕື່ນມາແຫຼະ ເຮັດໂລດ ຮູ້ວ່າວຽກເຈົ້າຂອງຕ້ອງເຮັດຫຍັງແຫຼະ ເຮັດ ຖົມຖ່ານ ວ່າແລ້ວກໍເຮົາຕື່ນມາແຕ່ໃນມື້ ຮູ້ວຽກເຈົ້າຂອງເດ້ ເຮັດເລີຍ ເຮັດເລີຍ ບໍ່ໄດ້ຄິດຫຍັງ ບໍ່ໄດ້ຄິດຫຍັງ ເມື່ອຍກໍອົດເອົາ ເມື່ອຍອົດເອົາ. ມື້ເຊົ້າກໍຕື່ນແຕ່ເຊົ້າ 4 ໂມງ ຕາມເຄີຍຫັ້ນແຫຼະບ່າວ. ຕື່ນຈັກໂມງເກາະ? 4 ໂມງ. 4 ໂມງ. 4 ໂມງ 4 ໂມງນີ້ຄືຕື່ນຂຶ້ນມາເຮັດຫຍັງ? ເຮັດວຽກເຈົ້າຂອງນີ້ແຫຼະ ເຮັດວຽກຖົມຖ່ານນີ້. ໂດຍ ລາວພາຕື່ນ 4 ໂມງ ເຮົາກໍຕື່ນນຳລາວເລີຍ ເຈົ້າຂອງງານນີ້. ໂອ້ ເຮັດໄປມື້ນີ້ແຫຼະບ່າວເອີຍ. ອໍ ພໍໄດ້ ແມ່ນ ພໍໄດ້ຢູ່ໄດ້ກິນເນາະນ້ອງເນາະ. ແມ່ນ ເຮົາມັກຕື່ນແຕ່ເຊົ້າອັນນີ້. ນອນຈັກໂມງຈ້ະ? ບາງເທື່ອກໍນອນກໍບໍ່ໄດ້ນອນຊ້ຳອັນນີ້ ບາງທີກໍບໍ່ໄດ້ນອນຊ້ຳ. ບໍ່ ເອີ ບາງເທື່ອກໍບໍ່ໄດ້ນອນ. ບາງເທື່ອກໍນອນຢູ່ ມື້ນີ້ກໍນອນເວັນໜ້ອຍໜຶ່ງ. ເອົ້າ ຖົມຖ່ານແລ້ວກໍນອນເວັນໜ້ອຍໜຶ່ງ ນອນແລ້ວກໍຕື່ນມາປະເທນອີກ ໂອ້ຍ. ເອີ ໂອ້ຍ ກະ ກິນເຂົ້າແລ້ວ ໄປນີ້ແມ່ ເຂົາວ່າ ເຂົາມາອີກແລ້ວເດ້ ສອງໂມງວັນ ເອີ ກໍແມ່ນອີ່ຫຼີ ເພິ່ນບໍ່ໄດ້ເອີ້ນວ່ານອນເວັນ ເພິ່ນເອີ້ນວ່າໃດ? ເຮົາເຮັດວຽກເມື່ອຍແລ້ວກໍຢາກພັກຜ່ອນ ພັກຜ່ອນ ເອີ. ມີແຕ່ນອນເວັນ ຂ້າງນອກວ່າເອີ້ນວ່ານອນເວັນ ຄັນນອນກາງເວັນນີ້ເອີ້ນວ່ານອນເວັນເລີຍບໍ່? ໂອ້ຍເນາະ ເພິ່ນກໍ ເພິ່ນກໍເອື້ອຍວ່ານອນລືມຕື່ນ ແມ່ນບໍ່? ພັກຜ່ອນກ່ອນໜ້ອຍໜຶ່ງ. ໂດຍ ບໍ່ໄດ້ພັກຜ່ອນຍາວເລີຍບັດນີ້ ບ່າວເອີຍ. ບາງມື້ກໍນອນເຕັມອີ່ມ ແຕ່ກໍບໍ່ໄດ້ນອນເລີຍ ບັດນີ້ກໍຄືນກໍພາເຮັດກໍແກກກັນເລີຍ ຕັດຖ່ານນັ້ນແຫຼະ. ບໍ່ໄດ້ກໍເຮົາຮູ້ ເຈົ້າເຫັນຮຸ່ງໄປຢູ່ບໍ່ລະ? ເຫັນຮຸ່ງເລີຍ ເຂົາໄຕ່ໄວ້. ເອີ ມັນກໍຮຸ່ງຢູ່ບ່າວເອີຍ ແຈ້ງຢູ່. ຖົມແລ້ວລະບໍ່ເຕົາເຈົ້ານະ? ເຕົາແລ້ວ ແລ້ວມື້ ຖົມແລ້ວມື້ນີ້ບໍ່? ໂດຍ ມື້ນີ້ຈູດບໍ່ມື້ນີ້? ໂດຍ ຄົນກຸ້ມ ມື້ນີ້ຄວັນກຸ້ມເລີຍມື້ນີ້ເນາະ. ໂດຍ ມື້ແຕ່ 4 ໂມງ ຄົນກຸ້ມເລີຍ. ໂອ້ ຄັນຄືເຮົາຈູດມື້ນີ້ບໍ່ໄດ້ບໍ່? ບໍ່ໄດ້ ແຕ່ວ່າຖ້າຈູດມື້ອື່ນນີ້ ເຮົາພໍໄດ້ ມັນລຸເດ້ ມັນລຸແລ້ວເຮົາກໍຖົມມື້ອື່ນ ມັນກາງເວັນເນາະ. ເອີ ມັນກາງເວັນ ອັນນີ້ມັນເປັນເວລາທີ່ເຮົາຊິນອນແລ້ວ ເຮົາຈູດບໍ່ໄດ້ເນາະ. ຄັນຈູດຊິບໍ່ໄດ້ນອນໄດ້ເນາະ. ແມ່ນ ຄັນຈູດແລ້ວກໍຊິໄດ້ໄປເບິ່ງເລີຍເນາະ. ເອີ ເຮົາວ່າວິດ ມື້ຈູດກໍໄຄແດ່ວ່າ ສອງມື້ມັນກໍວິດແຫຼະ ລຸຫັ້ນ. ເອີ ແນ່ນອນ ແລ້ວກໍໄດ້ກວດໄປເລື້ອຍໆ ບ່າວ ອັນນັ້ນ. ກໍ ເຮົາຈູດກອງນີ້ ເຮົາກໍພັກຜ່ອນເລີຍ. ຖ້າວ່າເຈົ້າເຮັດວຽກ ເຈົ້າກໍເວລາຫຼາຍຜູ້ຫຼາຍຄົນມາກໍ ເຈົ້າກໍເຮັດວຽກຂອງເຈົ້າໄປໂລດ ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ຄືມື້ນີ້ກໍເຂົາກໍມາ ເຮົາກໍເຮັດວຽກ ເຮົາກໍເຮັດວຽກຂອງເຮົາໄປ ເພິ່ນກໍຖາມໄປຫັ້ນແຫຼະເນາະ ກໍບໍ່ເປັນຫຍັງດອກ. ຢ້ານວ່າເຈົ້າແບບເຄິກວຽກເຄິກຫຍັງເຈົ້າ ບໍ່ເຄິກ ອັນນີ້ ບໍ່ເປັນຫຍັງລະວ່າເນາະ. ແລ້ວ ແລ້ວ. ບໍ່ ຄັນຄືວ່າເພິ່ນມາຫຍັງກະ ຄັນເຈົ້າຢາກເຮັດວຽກເຈົ້າກໍເຮັດໄປ ບໍ່ເປັນຫຍັງດອກ. ແລ້ວກໍເບິ່ງໄດ້ ແລ້ວກໍຖ່າຍເອົາ ລຸ. ນັ້ນແຫຼະ ເພິ່ນເຫັນເຈົ້າລຸເຈົ້າໝັ່ນນັ້ນແຫຼະ ເພິ່ນຈັ່ງຢາກເຂົ້າມາ ມາຖ່າຍມາຖາມ ເປັນຈັ່ງໃດຊີ້ນາ. ດຸໝັ່ນກະ ໂດຍ ຫຼາຍຄູ່ຫຼາຍຄົນເພິ່ນກະຢາກເຂົ້າມາເນາະ. ແມ່ນ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເພິ່ນກະ ເອີ ກະແຮ່ງດີເນາະ ຊ່ອຍຫຼາຍກັນຫຼາຍຄົນເນາະ. ມື້ນີ້ກໍຄືໄປແຕ່ໜຶ່ງ ຜູ້ໃດຕ່າງປະເທດພຸ້ນແຫຼະ. ຍັງບໍ່ທັນໄດ້ມີຂ່າວຫຍັງນະວ່າເຈົ້າ? ມີຂ່າວ ຍັງບໍ່ໄດ້ມີຂ່າວຫຍັງບໍ່? ຢ້ານວ່າມີຂ່າວດີນັ້ນນີ້. ເອີ ບໍ່ ເພິ່ນກໍຊື້ໄຂ່ມາໃຫ້ມື້ເຊົ້ານີ້ ຕ່າງປະເທດຊ່ອຍ. ໃຜຊື້ໄຂ່ມາ? ຈັກ ເຮົາກໍລືມເລີຍ. ໃຜລືມໄວແທ້? ເອົາເລີຍ ມາເຊົ້ານີ້ກໍຊື້ຂະໜົມແດ່ວ່າ. ມາຫຼາຍຄົນບັດເລີ່ມລືມແລ້ວບາດນີ້. ຜູ້ໜຶ່ງດອກ ເອື້ອຍ ຈັກເອື້ອຍຫຍັງແຫຼະ ເຮົາກໍລືມ. ເພິ່ນຊື້ມາໃຫ້ເພິ່ນວ່າ. ເອີ ມາ ຕ່າງປະເທດພຸ້ນແຫຼະເຂົາວ່າ. ເອີ ມາຫຼາຍຄົນບັດເລີ່ມລືມແລ້ວບາດນີ້ເນາະ. ໂດຍ ລົບຫຼາຍຄົນກໍລໍຕິ. ຫຼາຍຄົນກໍເວົ້າໄດ້ ຊື່ຍາກແຫຼະ. ຊື່ຍາກບໍ່? ເວົ້ານັ້ນເວົ້ານີ້ເນາະ. ເວົ້ານັ້ນເວົ້ານີ້ມັນຂອງກັນ ແລ້ວມັນສັບສົນ. ແລ້ວກໍຈື່ຢູ່ເຈົ້າ ບ່າວເອີຍເຈົ້າ. ເອີ ຂ້ອຍຈະຈື່ເນາະ. ຈື່ເບິດກັບບ່າວຄຳ ແລ້ວກໍບ່າວແສນ ແລ້ວກໍ ບໍ່ຈື່ຊິໄປໃສ ມາອັນເທື່ອແລກເລີຍເນາະ. ແລ້ວບ່າວສາລີ ບ່າວລີ ບ່າວຕຽງ ແລ້ວກໍບໍ່ຈື່ນຳລູກນ້ອງ ແລ້ວກໍຈື່ເບິດເທົ່ານັ້ນ. ເນາະ. ມື້ນີ້ເພິ່ນຄືເລີກ ຍັງບໍ່ທັນໄດ້ເລີກວຽກເນາະ. ຊິເລີກແລ້ວນັ້ນ. ຈັກເພິ່ນເຮັດໂອບໍ່ນີ້ນະ? ເພິ່ນຊິເລີກແລ້ວຕອນນັ້ນ. ແລ້ວແລ້ວ. ໂອ້ ງາມເນາະ. ງາມ. ໂຕະນັ້ນເພິ່ນຂາຍເທົ່າໃດເນາະ? ເພິ່ນຂາຍຊຸດໜຶ່ງເທົ່າໃດ? ຈັກ ເຮົາກໍລືມແລ້ວ. ເຮົາ 6 ລ້ານບໍ່? ໂອ້. ມັນມີຕ່າງເລີຍໄດ໋. ເຮົາ ແບບວ່າລວມທັງໂຕະ ມີລວດລາຍເລີຍເນາະ. ງາມເລີຍ. ອັນນີ້ສີຍັງບໍ່ທັນໄດ້ນັ້ນບໍ່? ຍັງບໍ່ໄດ້ແຕ່ງ. ສີແດງ ຍັງບໍ່ໄດ້ທາສີບໍ່? ໂອ້ ຕ່າງງາມ. ໂອ້ ແມ່ນໆ ຖ້າວ່າ ແຈ່ມຄັກ. ຖ້າວ່າແສນແນມໄປເຫັນນີ້ກໍ ຕ່າງນິ້ວນີ້ຄັກ ຕ່າງນິ້ວນີ້. ເພາະວ່າກໍຄືຊິລາຄາກໍຄືຊິນັ້ນຢູ່ເນາະ. ໜ່ວຍໜຶ່ງ 7 ແສນ. ອໍ ໜ່ວຍໜຶ່ງ. ໂດຍ. ຕ່າງນີ້ໜ່ວຍໜຶ່ງ 7 ແສນ. ວ່າແລ້ວກໍເພິ່ນເຮັດຊົງເນາະ. ໂດຍ. ເຮັດຊົງ ງາມໄດ໋ ແບບວ່າໂຕະ ຮ້ານອາຫານແບບ ຮ້ານຫຍັງເກາະ ເຂົາເອີ້ນ ຮ້ານຕາມຮ້ານອາຫານເນາະ ໂດຍ ທົ່ວໄປຫັ້ນນະ. ແລ້ວຫ້ອງການເນາະ ເປັນນຳເຮືອນນຳຊານ ເຂົາເຈົ້າກໍເອົາໄປຕັ້ງເນາະ. ແລ້ວກໍເບົາເຫັນບາງເທື່ອ ຫາກສ່ວນຫຼາຍກໍໄມ້ນີ້ກໍເປັນໄມ້ເພິ່ນປູກເນາະ. ໄມ້ປູກເນາະ ໄມ້ອັນ ໄມ້ ໄມ້ຊຳຊາ ໄມ້ຊຳຊາ ໂດຍ ພີ່ນ້ອງເອີຍ. ປູກໃນແຄມຂອງບາງ ໄມ້ທີ່ວ່າເພິ່ນປູກອັນນຳທາງນຳຫຍັງຫັ້ນເດ້. ແມ່ນເນາະ ແລ້ວເພິ່ນກໍຕັດຂາຍ ແຕ່ວ່າມັນໄດ້ຕົ້ນໜຶ່ງ 3 ລ້ານ ບໍ່ໄດ້ບ່າວອັນນີ້. ໄປຊື້ໄກ. ບໍ່ແລ້ວກໍໄມ້ນີ້ກໍເປັນລາຄາຄືກັນເນາະ. ລາຄາ ແລ້ວກໍເປັນຖ່ານຄືກັນ. ຖ່ານ ເຮັດຖ່ານໄດ້ດີເນາະ. ແມ່ນ. ກໍບໍ່ໄດ້ມີໄມ້ອື່ນແມ່ນບໍ່? ສ່ວນຫຼາຍກໍມີແຕ່ໄມ້ ໄມ້ໃນປົນກັນແດ່. ບໍ່ແລ້ວກໍໄມ້ແນວໃດມັນດີເພິ່ນກໍເອົາມາເຮັດເນາະ. ແມ່ນ. ມາເຮັດ ໂຕະ ແຕ່ຄ່າ ແລ້ວກໍເມຍກໍໄມ້ ກົກລຳກຽງບໍ່ ລຳກຽງກິນ. ກິນ. ແຕ່ວ່າໂຕນີ້ນະທົນເດ້ ຖ້າວ່າເຮົາເຮັດໄດ້ນະ ໄມ້ມັນຈະທົນ ມັນແກ່ນເດ້. ມັນລຳກຽງເນາະ. ມັນແກ່ນ ເສຍດາຍມັນກິນຄົນ ເສຍຊີ ແຕ່ວ່າຖ້າວ່າມັນຫ້າວອີ່ຫຼີແລ້ວກໍບໍ່ເປັນຫຍັງ. ບໍ່ ເຮົາໄປໃຫ້ມັນດອກ ມັນເບິດນ້ຳ ນ້ຳມັນ ນ້ຳກິນມັນນະບໍ່? ຄັນໄດ້ບໍ່? ຫື? ຄັນໄດ້ເນາະ. ຍຸງກິນບໍ່? ກິນໄດ້ ບໍ່ ຍຸງກິນຫັ້ນແຫຼະ. ບໍ່ ກົກລຳກຽງເຮົາ ມັນເຄີຍກິນນ້ອງແລ້ວ ຄັນ. ບວມບໍ່? ຮະ? ໜ້າບວມຢູ່ບໍ່? ມັນກິນຈາກມື. ແບບວ່າອາຍມັນຂຶ້ນນະ ຂີ້ເຫຼື້ອຍເນາະ. ມາແຕ່ຂ້າກະແພ້ໄດ້ບໍ່ເນາະ. ນັ່ງໃກ້ຊິກໍບໍ່ໄດ້ເນາະ. ມັນໃກ້ບໍ່ໄດ້ ເບິດເລີຍ ຖືອອກເບິດເລີຍນີ້. ຄັນເບະກໍມາແຕ່ຂ້າ ເອົາໄປເຮັດຊ່າງທວນນະ ໂອ້ຍເນາະ ວ່າໝົດເລີຍຫູ. ມັນແພ້ ອົດທົນສູ້ເອົາແດ່ເຈົ້າກໍເດີເນາະ. ຄວາມມີຄວາມໃຝ່ຝັນໃນໃດເລື່ອງອັນໃນຄອບໃນຄົວນີ້ແຫຼະເນາະ ກະຫຼັກໆດີ ເຈົ້າຢາກໄດ້ຫຍັງ? ຈັກ ຄິດເບິ່ງ ຄິດເບິ່ງກ່ອນ. ຢາກໄດ້ເຂົ້າ ຢາກໄດ້ໂທລະສັບ ຢາກໄດ້ລົດຈັກນີ້ແຫຼະ ເບິ່ງກ່ອນ ຊິໄດ້ອີກບໍ່? ພີ່ນ້ອງເອີຍເນາະ. ແມ່ນ ສາມຢ່າງນີ້ແຫຼະ. ຂີ່ເປັນຢູ່ບໍ່? ຮະ? ຂີ່ເປັນຢູ່ບໍ່ລະລົດຈັກ? ໂອ້ຍ ຂີ່ບໍ່ເປັນປານໃດ ກໍສອນເອົາ. ສອນເອົາ. ຢ່າວ່າບໍ່ຢາກໄດ້. ໂດຍ ສອນເອົາ ກໍບໍ່ຂາຍດອກ. ເອົາມາກໍຂີ່ແຫຼະ ກໍບໍ່ຂາຍ ຂອງເຂົາມາຊ່ອຍເນາະ. ໄດ້ຈຳເປັນ ຄະແນນມີຜູ້ເພິ່ນຊື້ມາໃຫ້ເນາະ. ໂດຍ ກໍບໍ່ຂາຍດອກ. ຄືໃນເລື່ອງຂອງທາງນ້ອງເພິ່ນກະ ເລື່ອງໂທລະສັບນີ້ບໍ່ມີ ໂດຍ ເນາະ ໂທລະສັບບໍ່ມີ ຄືເພິ່ນບໍ່ມີ ເພິ່ນບໍ່ຮູ້ໃນໂລກໂຊຊຽວເລີຍ ແບບວ່າບໍ່ ພໍໄດ້ເບິ່ງຄລິບເອງເນາະ. ບໍ່ຈັກ ແບບວ່າບໍ່ເຫັນເລີຍຊີ້ນະ. ລາວບໍ່ມີໂທລະສັບເນາະ. ເວົ້າດີບໍ່ ບໍ່ມີໂທລະສັບນີ້? ບໍ່ ບໍ່ມີອີ່ຫຼີເບົາເອີຍ. ຕັ້ງແຕ່ນ້ອຍເທົ່າໃຫຍ່ນີ້ເຄີຍໃຊ້ໂທລະສັບຢູ່ບໍ່? ບໍ່. ເວົ້າອີ່ຫຼີນີ້? ເວົ້າອີ່ຫຼີ. ອໍ ບໍ່ຈິງບໍ່? ບໍ່ມີກໍຢູ່ໄດ້ເນາະ. ໂທລະສັບນີ້ບໍ່ມີກໍບໍ່ເປັນຫຍັງ. ບາງເທື່ອກໍໄດ້ແລ້ວ ໄດ້ເຟສເອື້ອຍກໍໂທຫາເອື້ອຍ ມັນໄປຢູ່ທາງໄກເນາະ ບ່າວ. ພໍໄດ້ຖາມໄຖ່ກັນເນາະ. ແມ່ນ ພໍຖາມໄຖ່ກັນ. ນີ້ແຫຼະ ມັນໄປມື້ອື່ນກໍໄດ້. ກໍອົດເອົາ ຄິດຮອດກໍໄດ້. ດີໃຈນຳເອື້ອຍບໍ່? ກໍດີໃຈນຳເອື້ອຍຢູ່. ມີໂອກາດກໍຈັ່ງໄປ ໄປຫຼິ້ນນຳມັນ ໄປຫຼິ້ນນຳເນາະ ໄປຫຼິ້ນເພິ່ນ. ໃກ້ໆນີ້ບໍ່ບ່າວ? ຍ່າງໄປກໍໄດ້. ໃກ້ໆບໍ່? ກະ ຄັນວ່າເຮົາລັດໄປນີ້ ມັນມີທາງລັດລົງໄປຢູ່ ອາດຈະໄດ້ຢູ່. ບໍ່? ມັນທາງໃດວະ? ວ້າ ຢູ່ໃສນາ ພີ່ນ້ອງເອີຍ. ຍັງບໍ່ໄປເຮືອນເອື້ອຍເລີຍຈັກເທື່ອ. ໄດ້ວ່າຊິ ຄັນວ່າໄດ້ຈັ່ງໄປນຳກັນ ບັດນີ້ຈະໄປເບິ່ງ ຊິເປັນຫຍັງ. ໄດ້ຈະໄປເບິ່ງ ຖ້າວ່າເຈົ້າບໍ່ຄາຫຍັງກະໄປເບິ່ງ. ບໍ່ຄາຫຍັງ ມື້ນະ ຖ້າວ່າບໍ່ຄາແລ້ວກໍໄປເບິ່ງ. ບໍ່ຄາຫຍັງກໍໄປເບິ່ງ ຊິເປັນຫຍັງ ເຮົາກໍບໍ່ໄດ້ໄປດົນເດ້. ໄປດົນ. ໄປເບິ່ງ ໄປຢູ່ເລີຍເນາະ. ເຂົາວ່າຖາມວ່າບໍ່ຢ້ານບໍ່ ໄປຢູ່ພຸ້ນ ກໍຢ້ານແຫຼະມັນວ່າ ກໍຜົວກັນ ຜົວມາເຮັດວຽກນີ້ເນາະ ຢູ່ກັບລູກກໍ ຢ້ານ ເຮົາລຶ້ງດອກ ເພາະວ່າເຮົາກໍລຶ້ງເອງດອກ ວ່າແມ່ນ ບໍ່ເປັນຫຍັງດອກ. ບໍ່ ຢ້ານໝໍຊິງ ໝໍຊິງຫັ້ນແລ້ວ. ອໍ ບໍ່ເປັນຫຍັງ. ກໍມັນຢ້ານແຫຼະເນາະ ຢ້ານຖືກສຽມ. ບ່າວບອກເພິ່ນແລ້ວ ບ່າວບອກເພິ່ນແລ້ວວ່າບໍ່ຕ້ອງນັ້ນເດີຊັ້ນນະ. ບ່າວບອກເພິ່ນນັ້ນແຫຼະ ບໍ່ເປັນຫຍັງດອກເນາະ. ມາບອກແລ້ວບໍ່? ບອກແລ້ວ. ເພິ່ນກໍມາລັດບ່າວເນາະ ບັດເນາະ. ມາບໍ່? ມາແລ້ວມື້ນັ້ນ. ມື້ນີ້ໄດ້ຊະ? ມື້ນີ້ບໍ່? ມື້ນີ້ ມື້ນີ້ຍັງບໍ່ເຫັນ ມື້ນີ້ບໍ່ ຍັງບໍ່ໄດ້ເຂົ້າໄປເດ້. ວ່າບໍ່ໄດ້ເຂົ້າໄປເດ້ມື້ນີ້. ບໍ່ ບ່າວກໍໄດ້ເນາະ. ໂອ້ຍ ບຸນລາວເອງບ່າວເອີຍ ລາວເຮັດໃຫ້ຕົວເອງນະບ່າວ. ເປັນລາວ ເຮັດໄດ້ດີແລ້ວກໍຍັງບໍ່ດີນະ ຜູ້ນາວບ່າວເອີຍ. ນ້ອງກໍຊິວ່າໄດ້ຮັບງານນັ້ນແຫຼະ. ໂອ້ຍ ຕາມເພງລາວບັດນີ້ ນອນໜາວນັ້ນແຫຼະ. ພີ່ນ້ອງເອີຍ ມັນກໍຢູ່ບໍ່ໄດ້ແລ້ວ ບັດນີ້ບໍ່ມີເຮືອນຢູ່ເນາະບ່າວ. ແນວນີ້ແຫຼະ ຄົນເຮົາເຮັດຕົວເອງ. ແມ່ນ ຊ່ອຍກໍເຮັດຕົວເອງນະ. ບຸນບໍ່ມີ ກ່ອນ ແບບວ່າ ພີ່ນ້ອງເອີຍ ນ້ອງດຳ ມື້ນີ້ຂ້ອຍບໍ່ໄດ້ຊື້ຫຍັງມາຕ້ອນເຈົ້າອີກເດ້. ໂອ້ຍ ບໍ່ມີຫຍັງ. ຮະ? ບໍ່ມີຫຍັງດອກ. ບໍ່ມີຫຍັງບໍ່? ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງກໍຢ່າ ຂ້ອຍຊິເອົາເງິນໃຫ້ເຈົ້າ ພໍໄດ້ຊື້ນ້ຳກິນເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຊື້ນ້ຳ ບໍ່ໄດ້ຊື້ຫຍັງມາຕ້ອນ ກໍ ໂດຍ ຈະເອົາເງິນໃຫ້ນ້ອງເພິ່ນພໍໄດ້ຕິດຖົງຕິດໄຖໄວ້ຊື້. ໂດຍ ຢາກຫຍັງກໍຊື້ກິນເນາະ. ໂດຍ ເຮົາກໍມີບໍ່ຫຼາຍນ້ອງເອີຍເນາະ ກໍມີແຕ່ວ່າ ໂດຍ ຂອບໃຈຫຼາຍໆເດີ. ເອົາໄວ້ຕິດຖົງໄວ້ເດີ. ໂດຍ. ຜູ້ໃດ ກັບແລ້ວບໍ່ບ່າວ? ໂຢ ກໍຊິກັບບ້ານແລ້ວບາດນີ້. ບ່າວສາລີໄປໃສ ສຳພາດເອື້ອຍ. ເພິ່ນຍັງຊິມາຫາເຈົ້າຢູ່ໃດ໋. ໂອ້ຍ ລາວຄຸຍ ລາວກໍຫົວນຳລາວ. ໄປໄດ້ກໍສຳພາດກໍໄດ້ບ່າວສາລີ. ໄປໃສເລີຍ? ເພິ່ນກໍຢູ່ຫັ້ນແຫຼະ. ຢູ່ນຳເອື້ອຍບໍ່? ເພິ່ນກໍມາພີ້. ໂດຍ. ນີ້ແຫຼະພີ່ນ້ອງເອີຍ ເຮືອນນຳຊານເພິ່ນກໍລະມ້ຽນມາອີກ ມື້ນີ້ມ້ຽນແປນເພິ່ນນະນ້ອງເນາະ. ໂດຍ ມ້ຽນແປນ ເບິ່ງຊິພາເລາະເບິ່ງ. ໂອ້ຍ ພາເພິ່ນ ຍັງບໍ່ໄດ້ຈູດຈັກທີ ຍັງພາ ໃສ່ ພາໄປໃສ? ປູ້ນ ຢູ່ທາງພຸ້ນແຫຼະ. ມັນອັນນັ້ນໂພດ. ບໍ່ໜາວບໍ່ເນາະ? ບໍ່ໜາວບໍ່? ມັນກໍບໍ່ໜາວແຫຼະ. ຮ້ອນ. ຮ້ອນບໍ່? ສະຫງັດເນາະມື້ນີ້ເນາະ. ມັນອັນນັ້ນໂພດ. ເຮັດຫຍັງຢູ່ນີ້? ໂອ້ຍ ສະໄລລ້າງຖ້ວຍນະ. ລ້າງຮຽບຮ້ອຍ. ອັນນີ້ບໍ່ຄົວເຈົ້ານະ? ແມ່ນ ຢູ່ນີ້ ແຕ່ເກົ່າກໍຢູ່ແບບນີ້ແຫຼະຄົວ. ມີໂຕະມີຕັ່ງ. ພີ່ອ້າຍເຮັດໃຫ້. ຄືວ່າອັນນັ້ນບໍ່ຫ້ອງນອນເຈົ້ານະ? ແມ່ນ ໂດຍ ແມ່ນແຫຼະ. ພີ່ອ້າຍເຮັດໃຫ້ໂຕະຕັ່ງກໍໄດ້. ໄປຊະເດີນ້ອງເດີ ລາວວ່າບໍ່ລົບກວນແລ້ວ ມີແຕ່ ຂອບໃຈຫຼາຍໆເດີບ່າວເດີ. ຢູ່ດີມີແຮງເດີ. ສະບາຍດີ FC ຝາກເດີ. ໂດຍ ໂດຍ ມື້ໜ້າມື້ໃນວ່າຊິມາຫຼິ້ນນຳໃໝ່. ມາເລື້ອຍໆກໍໄດ້ຢູ່ລະວ່າ. ມາເລື້ອຍໆກໍໄດ້ ບໍ່ວ່າລະວ່າ. ເພິ່ນວ່າບໍ່ຢ້ານບໍ່ ໄປຢູ່ເອື້ອຍ ບໍ່ຢ້ານມັນຂ້າເຈົ້າບໍ່ ວ່າ ໂອ້ຍ ບໍ່ ກໍຢ້ານແລ້ວ. ເປັນຫຍັງດອກເນາະ. ບໍ່ເປັນຫຍັງດອກບ່າວ. ກໍເບິ່ງຊ່ວງແລ້ວກໍຈື່ຢູ່ເຮົາໄດ໋ ເຮົາລະບໍ່ຈື່ລາວ. ຈື່ບໍ່? ໄປແລ້ວຖາມແມ່ເຖົ້າ ໂອ້ ກໍແມ່ນລູກເຕົ້າເອີ້ນລາວວ່າ. ພໍ່ລາວເຈັບຂາຢູ່ຊ່ວງນີ້. ເປັນໄດວ່າ ຄົນບໍ່ມັກດີເນາະບ່າວ. ເຮັດຈັ່ງໃດຊັ້ນເນາະ ເຮົາກະ ນີ້ແຫຼະບ່າວເອີຍ ເຮົານີ້ຄຸດໆ ນີ້ແຫຼະບ່າວ. ໄປຊະເດີນ້ອງເດີ. ສະບາຍດີເດີ. ສະບາຍດີ. ໂດຍ ເອົາໄມ ທາງ FC ເດີ ທາງຜູ້ໃຫຍ່ແຫຼະ. ໂດຍ. ຂອບໃຈຫຼາຍໆເດີ. ໂດຍ ໂອ້ ພີ່ນ້ອງເອີຍເນາະ ຊິໄປສົ່ງ. ລະວັງ ເອີ ລະວັງ ເອີ ມັນຂ້າກາງຄືນເດ້ ມັນກໍຫົວເລີຍເອື້ອຍ. ໃຜ? ເຮົາບໍ່ຢາກຢອກເອື້ອຍ ຂ້າກາງຄືນເດ້. ນາງນີ້ໄປແຍ່ງຂີ້ເຮືອນລາວ. ເອີຍ ບໍ່ມີດອກເນາະ. ເຮົາວ່າຢອກເອື້ອຍ ມັນກໍຫົວເລີຍບ່າວ. ໄປທາງໃດ ກ່ຽວ ໄປທີ່ກໍໄດ້. ມັນ ລະວັງເດ້ ໄປແຍ່ງຂີ້ເຮືອນລາວ ລາວເຮັດໄດ້ລາວ. ຂໍຢອກເພິ່ນໂອ້ຍ. ມາສົ່ງອີກໄດ້ພີ່ນ້ອງເອີຍເນາະ. ບໍ່ໃຊ່ວ່າບໍ່ໄປກໍໄດ້ ກໍວ່າສົ່ງ. ເພິ່ນກໍໄປຢູ່ ເພິ່ນກໍໄປຢູ່ນຳພີ່ນ້ອງ ກໍໃຄແດ່ພີ່ນ້ອງແດ່ແຫຼະບ່າວເອີຍ. ພີ່ນ້ອງກໍຢາກໄປຢູ່ນຳ. ບໍ່? ໂດຍ. ໄປຍ່າງ ມີນ້ຳໃຈມາສົ່ງເຮົາອີກໄດ໋ພີ່ນ້ອງເນາະ ແທ້ຢູ່ໃກ້ໆນີ້. ຢ້ານບ່າວດຳພີ. ຮະ? ຢ້ານບ່າວດຳພີ. ໂອ້ຍ ໂອ້ຍ ມີແຕ່ຊິຫຼອກ ຢ້ານບ່າວດຳພີ ຫຼອກຄືນຄືເຈົ້າເວົ້າແລ້ວ. ຢ້ານ ຜີຫາບໍ່ຢ້ານ. ດຶງໄດ້ບໍ່? ໂທ້ ພີ່ນ້ອງເອີຍ. ບ່າວເຮັດຫຍັງມື້ນີ້? ຫຶ? ບ່າວເຮັດຫຍັງມື້ນີ້? ບ່າວ ໄປສຳພາດອີກແລ້ວບໍ່? ເດ້ນະ ເຂົາວ່ານັ້ນກໍ ເຂົາວ່ານັ້ນກໍ ບ່າວມາທີ່ໃສ ໄປສຳພາດຢູ່ໃສນີ້? ບ່າວນະ? ໂດຍ. ພຸ້ນ ບ່າວມາແຕ່ວຽກຢູ່ພຸ້ນ ມັນຫຼາຍທາງໄປຢູ່ນ້ອງເອີຍມື້ນີ້. ຫຼາຍທາງໄປຢູ່ ໄປຫຼາຍທາງໄດ້ ວ່າຍັງມາຄ່ຳນະ. ໂອ້ຍ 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 ເຈົ້າຫຼາຍເນາະ ເຈົ້າຫຼາຍດີ. ບໍ່ໄດ້ເອົາ ມາຢູ່ນຳ. ປ້າ ນີ້ນ້ອງ ເພິ່ນ ພີ່ນ້ອງເອີຍເນາະ ຈົນຄ່ຳຈົນມືດພີ່ນ້ອງເອີຍເນາະ ມື້ນີ້ກໍໄດ້ ໄປຊະເນາະ ມື້ຕໍ່ໄປກໍຊິໄດ້ມາຫາເພິ່ນອີກພີ່ນ້ອງເອີຍເນາະ ມານີ້ແຫຼະກໍຕ້ອງໄດ້ໂອ້ລົມກັບນ້ອງດຳເພິ່ນນຳແດ່ ກະຫຼາຍຄູ່ຫຼາຍຄົນເນາະ ທີ່ວ່າເພິ່ນເຂົ້າມາມື້ນີ້ກໍໄດ້ ເພິ່ນກໍມາຖາມໄຖ່ຢ້ຽມຢາມທາງນ້ອງດຳນີ້ແຫຼະ ຈົນມືດແລ້ວແຫຼະພີ່ນ້ອງເອີຍ. ໄປຊະ ທາງບ່າວແສນຈະຂໍຕົວລ່ຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ຜິດພາດປະການໃດພີ່ນ້ອງເອີຍ. ສຳລັບມື້ນີ້ລ່ຳລາໄປກ່ອນ ທາງນ້ອງດຳເພິ່ນກໍເວົ້າໄປຕາມພາສາເພິ່ນແຫຼະ ເວົ້າໄປເລື້ອຍໆເນາະ. ລ່ຳລາໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີ.